ໄລ່ເບິ່ງກ່ອນຊະເນາະ. ໂດຍ. ປູນນີ້ ໂຕນີ້ນີ້ເສີງເພິ່ນອີກຈັກໜ້ອຍ. ຈັກໜ້ອຍ. ປະມານສອງຊະເນາະ ໂຕນີ້ເນາະ. ໂດຍ. ສອງ ມີແຕ່ວ່າມອບໜ້າທີ່ນີ້ໃຫ້ທາງເຈົ້າເລີຍໄດ໋ ບາດນີ້ປັບໜ້າດິນໂຕນີ້ ແລ້ວກໍ ໂດຍ ເຮົາຊິໄປ ຄັນວ່າທາງມັນແຫ້ງກໍພັກເບິ່ງ ມື້ນີ້ເຮົາຊິເອົາປູນແກ່ເຂົ້າມາມອບໃຫ້ເລີຍ. ກະຕີແບດໂຕນີ້. ໄມ້ຕີແບບ. ຟ້າຝົນຕົກ ຫາກະຢຸດ ຫາກະເຊົາ ເອົາແທ້ເອົາວ່າ ພີ່ນ້ອງເອີຍເນາະ ສອງມື້ມານີ້ກະ ເອົາ ບາດນີ້ເນາະ ເປີດພາບມາໂດດ ຊິໄປໃສນະລູກ? ໄປຫາຜັກ. ໄປຫາຜັກ? ໂດຍ. ປ້າ ຈັກຮອບແລ້ວມື້ນີ້? ສອງຮອບຈ້ະ. ໄປຫາສອງຮອບແລ້ວ? ໂດຍ. ສະແດງວ່າຮອບທີສາມບໍ່ນີ້? ຮອບທີສອງ. ອໍ ຮອບທີສອງກຳລັງຊິໄປ. ໂດຍ. ໂອ້ ເອົາ ຢ່າຟ້າວໄປເດີ. ໂດຍ. ດຽວບໍ່ຊຽງຂໍຄຸຍນຳແດ່. ໃສທາງເອື້ອຍເຈົ້າເດ້ສະ ໄປທາງໃດ? ໄປຫາໜໍ່ໄມ້ແລ້ວ. ໄປຫາໜໍ່ໄມ້ແລ້ວ? ໂດຍ. ປ້າ ຟ້າຝົນຕົກແຮງປານນີ້ກໍຍັງບໍ່ໄດ້ຢູ່ເນາະ. ໂດຍ. ລາວກໍສອງຮອບຄືກັນ. ແຕ່ລາວມັນໄປສອງຮອບແລ້ວ. ໂດຍ. ທາງເຈົ້ານັ້ນກຳລັງຊິໄປເນາະ. ໂດຍ. ອໍ ລາວຂາຍໃຫ້ແມ່ນ້ອງນ້ຳ ເຮົາໄປຂາຍຢູ່ຕະຫຼາດເຊົ້າ. ເອົ້າ ບໍ່ໄດ້ຂາຍນຳກັນບໍ່? ບໍ່. ລາວໄປຫາໜໍ່ໄມ້ ເຮົາໄປຫາຜັກ. ເຈົ້ານະໄປຫາຜັກ? ໂດຍ. ຜັກຫຍັງລູກມື້ນີ້ນະ? ບໍ່ຮູ້. ຊິໄປຫາຜັກຫຍັງ? ພໍ່ຍັງເອົາເບິດບໍ່? ໄປເອົາຜັກສະໄລອີກ. ຜັກສະໄລ? ໂດຍ. ອັນຜັກກູດໄດ້ສະ ມີຢູ່ບໍ່ຊ່ວງນີ້? ມີຢູ່. ມີຢູ່ບໍ່? ໄປແລ້ວແຕ່ເຊົ້າໆ ຄົນລະຮອບໜຶ່ງເນາະ. ໂດຍ. ແຕ່ວ່າເອື້ອຍນັ້ນໄປແລ້ວ. ໂດຍ. ອັນຕອນຝົນຕົກແຮງໆນີ້ກໍພາກັນໄປເລີຍບໍ່ນະ? ໄປເລີຍ. ຍັງຝົນຕົກ ຍັງຝົນຕົກບໍ່ໄດ້ແຮງແຕ່ເຊົ້າເລີຍໄປ. ໂພດດີດອກອັນນີ້ເນາະ. ລຸຍເຕັມທີ່ເລີຍ ສະແດງວ່າໄປຮອບແລກນັ້ນເອົາຂາຍແລ້ວບໍ່? ຍັງຢູ່ບໍ່? ເຮົາບໍ່ໄດ້ຂາຍ. ອັນຂອງທາງເອື້ອຍເຈົ້າໄດ້ຊະ? ບໍ່ ຍັງ. ຕ້ອງປອກກ່ອນບໍ່? ລາວປອກແລ້ວ. ອໍ ປອກຮຽບຮ້ອຍແລ້ວ. ໂດຍ. ປອກແລ້ວກໍໄປຂາຍຮຽບຮ້ອຍແລ້ວບໍ່? ຍັງ. ເອົາມ້ຽນກ່ອນ. ເອົາໄວ້ກ່ອນ. ໂດຍ. ພັກເບິ່ງມາອີກຮອບນີ້ນະເນາະ. ໂດຍ. ເຮົາໜໍ່ໄມ້ ເຮົາໜໍ່ໄມ້ແດ່ ຜັກແດ່ເຮົາ. ເຈົ້ານັ້ນໄປຫານັ້ນ ຖ້າໄດ້ມາແລ້ວຊິໄປຂາຍຢູ່ຕະຫຼາດຫຼົງ ເອີຍ ບໍ່ແມ່ນ ຢູ່ຊາຍແດນ. ໂດຍ. ແມ່ຂ້ອຍໄປເບິ່ງໝາກເຜັດ. ມື້ນີ້ບໍ່? ໂດຍ. ຂຶ້ນຢູ່ພູ. ໃຜແດ່ ມີໃຜແດ່ສະຢູ່ເຮືອນຕອນນີ້ລູກ? ພໍ່ເຮົາເມືອແຕ່ຕັດກ້ວຍ. ເອົາ ໂອເຄເລີຍຊະເນາະ. ເອົາ ດຽວຈັກໜ້ອຍຈັ່ງໄປເນາະ. ໂດຍ. ແຕ່ເບິ່ງຊິຢຸດຕົກແລ້ວຝົນບັດນີ້ເນາະ. ໂດຍ. ຄືຊິສະຫງັດໄດ໋ ເພາະຮອບເຊົ້ານີ້ຕັ້ງແຕ່ເລິກໆເລີຍພີ່ນ້ອງເອີຍ. ນ້ຳຫ້ວຍນັ້ນ ອັນວ່າຫຍັງ ເຂົາເຈົ້າຫ້ວຍຈົນເກືອບຂາດ ເຂົາເຈົ້າກຳລັງສ້ອມຢູ່ນີ້ ບ້ານສະກີພີນ. ຂົວບໍ່ ໜ້າຈະເປັນຂົວນີ້ແຫຼະພີ່ນ້ອງເອີຍ. ເອົາຊະ ເອົາ ຈັບນີ້ໃຫ້ບ່າວຊຽງແດ່ຈັກໜ້ອຍ. ພໍ່ເຈົ້າກໍຢູ່ຢູ່ເນາະ? ໂດຍ. ໂອ້ ກົກກ້ວຍນີ້ ຄືມື້ນີ້ມັນຊິສຸກອັນນີ້ເນາະ. ເອົາ ຫັ້ນແຫຼະເນາະ ກະຖືວ່າຕັດພາບເປີດກ້ອງມາພີ່ນ້ອງເນາະ ຕອນນີ້ກະທ່ຽງໜ້ອຍໆ ພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າເດີເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກະພໍດີວ່າທາງບ່າວຊຽງເນາະ ຈະມາແຈ້ງຂ່າວດີເນາະ ສຳລັບທາງຄອບຄົວນ້ອງມາຍນ້ອງທາຍ ສອງພີ່ນ້ອງຄົນຂະຫຍັນຄືເກົ່າເນາະ. ເພາະວ່າທາງຫຼັກໆເລີຍກະແມ່ນກ່ຽວກັບຕໍ່ເຕີມບ້ານເຮືອນຊານເນາະພີ່ນ້ອງເນາະ ທີ່ຍັງຂາດຢູ່ໃນຕອນນີ້ ແລະກະທາງແມ່ໃຈດີເນາະ. ແມ່ຄົນນີ້ກະເປັນທາງແມ່ອາດົງພີ່ນ້ອງເອີຍເນາະ ທາງແມ່ອາດົງຊິໄດ້ຊື້ຂອງຂວັນລາງວັນຂະຫຍັນໃຫ້ທາງສອງພີ່ນ້ອງ ກໍແມ່ນລົດຈັກນີ້ແຫຼະພີ່ນ້ອງເນາະ. ມາມື້ນີ້ທາງແມ່ເພິ່ນໃຫ້ທາງບໍ່ຊຽງມາແຈ້ງ ແລ້ວກະພ້ອມດຳເນີນການເລີຍເນາະ ສຳລັບທາງປັບໜ້າດິນ ຫຼືວ່າເທພື້ນນີ້ແຫຼະພີ່ນ້ອງເນາະ ໃຫ້ມັນງາມ ຢ່າງໜ້ອຍກໍຊິໃຫ້ມັນເຕັມໄປເຮືອນທາງພໍ່ຕູ້ 7 ປີນະພີ່ນ້ອງເນາະ. ເອົາ ຖືວ່າເປັນຂ່າວດີເນາະ ເພາະວ່າທາງແຮ່ກັບຊາຍນີ້ກໍຍັງຢູ່ເດ້ພີ່ນ້ອງເນາະ ມີແຕ່ວ່າບໍ່ຊຽງຊິຊື້ແຕ່ປູນມາໃຫ້. ດຽວເຮົາໄປໄລ່ເບິ່ງນຳກັນວ່າປູນນີ້ຊິໃຊ້ຈັກສອບ. ດຽວຮອບນີ້ນີ້ທາງບໍ່ຊຽງນີ້ຊິຄຸມ ກຳກັບເອງເລີຍເນາະພີ່ນ້ອງເນາະ. ດຽວເບິ່ງນຳກັນວ່າຊິອອກມາແບບໃດເນາະ. ແຕ່ວ່າກ່ອນອື່ນຕ້ອງຂໍແຮງງານເດ້ພີ່ນ້ອງເນາະ ແຮງງານ ແລ້ວເຮົາຊິໃຫ້ຄຳແນະນຳຈາກເພິ່ນອີກເທື່ອໜຶ່ງນະພີ່ນ້ອງເນາະ. ເອົາ ຈັ່ງໃດກໍຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ອາລົງອີກຮອບໜຶ່ງເດີເນາະ ທີ່ໄດ້ມອບໝາຍເຊື່ອໃຈວາງງານ ໃຫ້ທາງບໍ່ຊຽງນີ້ເປັນສະພານບຸນໃຫ້ເນາະ ສຳລັບເຂດຂອງທາງນ້ອງມາຍ ນ້ອງທາຍອີກຮອບເນາະ. ເອົາ ບັດນີ້ເຮົາດຽວເຂົ້າໄປພູດຄຸຍ ແລ້ວກະພ້ອມແຈ້ງທາງຄອບຄົວເພິ່ນກ່ອນເນາະ. ຫັນມານີ້ທາງນີ້ນີ້ໜ້າຈະໄດ້ຍິນແລ້ວເນາະ. ເອົາ ຈັກໜ້ອຍຈັ່ງໄປເນາະລູກເນາະ. ໂດຍ. ໄປ ເຂົ້າໄປໃນພຸ້ນກ່ອນກໍໄດ້ ໄປຫາພໍ່ເຈົ້າກ່ອນເນາະ. ເອົາ ກໍຖືວ່າເປັນອີກໜຶ່ງທີ່ພີ່ນ້ອງ FC ເຮົາຢາກໃຫ້ມີຈຸດນີ້ແຫຼະພີ່ນ້ອງເນາະ ເພາະວ່າຊິໄດ້ພື້ນຊິໄດ້ງາມ ແລ້ວກະບໍ່ຢາກໃຫ້ມີນ້ຳທະລັກເຂົ້າມາ. ໂອ້ຍ ເອົາ ສະບາຍດີ ສະບາຍດີເນາະ ທາງອ້າຍຮັກ. ເອົ້າ ພະເອກຍ່າງໄດ້ແລ້ວບັດນີ້ ໄດ້ແລ້ວ. ໃສ່ລອງຍ່າງເບິ່ງຢູ່ຫາ ຍ່າງເບິ່ງຢູ່ ຢ່າອົມມືນະ. ສະບາຍດີ ສະບາຍດີ. ເອີຍ ສະບາຍດີຢູ່ຫາ. ສະບາຍດີໄປ ສະບາຍດີ. ເອີຍ ບໍ່ມີຮອດສຽງບາດນີ້. ໄປ ສະບາຍດີໄປ. ເຂີນບໍ່ນະ ໂອ້ ມືນະສົກກະປົກນະ. ເອົາດອກ ໂອ້ ເອົາ ເກັ່ງແລ້ວຊະເນາະ. ໂດຍ ໂດຍ. ຍ່າງແລ້ວບາດນີ້ ລະມັດລະວັງເດ້ບາດນີ້ ທາງເປື້ອນຊ່ຳເດີນເຮືອນນີ້ ປີບາດນີ້ນະ ພໍແຮງໄດ້ເນາະ. ແມ່ນ ອັນນີ້ກໍຫາກະສອງມື້ນີ້ກໍຍ່າງໄດ້. ສອງມື້ນີ້ບໍ່? ແມ່ນ. ໂອເຄ ໂອເຄ. ເອົາ ມື້ເຊົ້ານີ້ມາແຕ່ໃສກໍອ້າຍເຈົ້າ? ມາແຕ່ໄປທາງອັນສວນກ້ວຍ. ທາງສວນກ້ວຍ. ໂດຍ. ອໍ ປູກກ້ວຍຢູ່ເນາະ. ແມ່ນ. ເອົາ ແລ້ວກໍກັບມາຢູ່ເຮືອນນີ້ກ່ອນເນາະ. ໂດຍ. ດີແລ້ວ ຟ້າຝົນກໍຢຸດຕົກຢຸດເຊົາແລ້ວບັດນີ້ເນາະ. ຢຸດຕົກຢຸດເຊົາ. ໂອເຄເດີຊະເນາະ ດຽວຍ່າງມາພີ້ກ່ອນກໍໄດ້ ມາທາງຊາຍພີ້. ພໍດີວ່າດຽວເຮົາມີ ດຽວຊິຄຸຍນຳກັນພີ່ນ້ອງເນາະ ເລື່ອງລາວ ຄຸຍແຈ້ງນຳກັນເດີ. ຊາຍເຮົານີ້ຍັງແຕ່ຊ່ຳນີ້ເນາະອ້າຍເນາະ. ໂດຍ. ເບິ່ງເດີ ເຮົາອັນນີ້ໄມກ່ອນ ຊິບໍ່ໄດ້ຍິນສຽງ. ໂອເຄ ຊາຍແຕ່ແກງແຮ່ກໍຊິປະມານຊ່ຳນີ້ບໍ່? ສຳຄັນບໍ່? ໂດຍ ຊ່ຳນີ້ແຫຼະຮະ. ກໍຊິຫຼາຍໆເຕີບຢູ່ດອກເນາະ. ໂດຍ. ເອົາເນາະ ພໍດີວ່າອັນນີ້ເລີຍກໍໄດ້ພີ່ນ້ອງ ດຽວແຈ້ງທາງອ້າຍຮັກເລີຍກໍໄດ້ເນາະ. ໂດຍ. ພໍດີວ່າທາງແມ່ອາດົງເພິ່ນຢາກຊ່ອຍເລື່ອງປູນ. ໂດຍ. ເນາະ ເລື່ອງປູນ ໂດຍ ເພາະວ່າແຮ່ກັບຊາຍເຮົານີ້ມີແລ້ວເນາະ. ໂດຍ. ແມ່ອາດົງທີ່ເພິ່ນມອບລາງວັນເນາະ. ໂດຍ. ນີ້ແຫຼະ. ໂດຍ. ລົດຈັກມໍເຕີໄຊ ມື້ນີ້ທາງແມ່ເພິ່ນກໍຢາກຊ່ອຍແນວທາງໂຕນີ້ເນາະ ເພື່ອ ໂດຍ ມັນສະອາດສະອ້ານ ແລ້ວກໍນ້ຳຈະຈັ່ງບໍ່ທະລັກເຂົ້າມາເນາະ. ໂດຍ. ປັດກວາດມັນຈັ່ງສະອາດສະອ້ານແດ່ ແລ້ວກໍໜຶ່ງມາເຈົ້າວ່າຢ້ານໂຕນີ້ມັນຊິເສຍຖິ້ມຊື່ໆ. ໂດຍ. ມີແຕ່ວ່າອັນຫັ້ນແຫຼະ ບາດນີ້ເຮັດຄືເກົ່າເນາະ. ຄືເກົ່າຫັ້ນແຫຼະ. ລຸຍຄືເກົ່າເຮົາບາດນີ້. ໂດຍ. ແຕ່ວ່າຮອບນີ້ດຽວບໍ່ຊຽງຊິເບິ່ງນຳເນາະ. ໂດຍ. ຖ້າວ່າເປັນໄປໄດ້ກໍຢາກຫາອັນໃຜກໍໄດ້ຈັກຄົນໜຶ່ງສອງຄົນ. ໂດຍ. ມາຊ່ອຍ. ໂດຍ. ຊິອອກແນວທາງວ່າປະສົມປູນແບບໃດແນວໃດ ໃຫ້ເພື່ອຄວາມສະດວກສະບາຍ ແລະເຮົາຈັ່ງບໍ່ເມື່ອຍເນາະ. ໂດຍ. ກໍເຮັດຄືຕາມບ່າວຊຽງເວົ້າແຫຼະ ກໍເວລາກອຍປູນກໍກອຍຢູ່ແຖວຕາລາງ ແບບຊື້ອັນບ່ອນເຂົາກວດໄດ້ຂອງ ແມ່ນ ນັ້ນນະ ສະບາຍຂອງຢາງຕົວນັ້ນ ເຂົາກວດໄປກວດມາກໍມັນກໍຕີສະເໝີ ເຮົາເຫັນແລ້ວ. ກໍບໍ່ຫຼາຍດອກ. ເອົາເນາະ ດຽວຈັ່ງເບິ່ງນຳກັນອີກເທື່ອໜຶ່ງເນາະ. ໂດຍ. ພື້ນຕອນນັ້ນນີ້ກໍມັນກໍຍັງແປຢູ່ຕົວເທິງພຸ້ນເນາະ. ແມ່ນ. ໄປຍ່າງເຂົ້າມາເບິ່ງຂ້າງໃນໄປກ່ອນເນາະ. ໂອ້ ມັນຍັງນີ້ບໍ່ໜໍ່ໄມ້ນະ? ໂດຍ. ໂອ້ ກໍມີຜູ້ຊ່ວຍກໍ ໃຫ້ພໍ່ນ້ອງທິດແຫຼະໄປ ຢາກມາຊ່ວຍ ຄັນເວລາໄດ້ປູນ. ໂດຍ. ກໍພໍ່ນ້ອງທິດວ່າຢາກຊ່ວຍຢູ່ດອກອ້າຍໄມ້ ແຕ່ວ່າໜຶ່ງມານີ້ມັນຈັ່ງແລ້ວໄວເນາະ. ໂດຍ. ແຮງຜູ້ຊາຍ. ເອົາ ດຽວເຮົາໄລ່ເບິ່ງກ່ອນຊະເນາະ. ໂດຍ. ປູນນີ້ ໂຕນີ້ນີ້ເສີງເພິ່ນອີກຈັກໜ້ອຍ. ຈັກໜ້ອຍ. ປະມານສອງຊະເນາະ ໂຕນີ້ເນາະ. ໂດຍ. ສອງ ສອງ ຫ້ອງລະສາມ. ສາມ ເປັນແປດ ແປດເນາະ. ໂດຍ. ອັນນີ້ຫ້ອງລະສາມຊະພີ່ນ້ອງ ເປັນແປດ ແລ້ວກະຕາງນອກນັ້ນນຳເນາະ. ໂດຍ. ຄິດວ່າແຮ່ນີ້ຊິພໍຢູ່ບໍ່? ກໍເບິ່ງທາງນີ້ນະ. ເອົາມາເບິ່ງແຮ່ເຮົາກ່ອນຊະພີ່ນ້ອງ. ກໍບໍ່ເຄີຍເຮັດ ກໍປະມານບໍ່ໄດ້. ໂອ້ ແຮ່ກໍຄິດວ່າຊິໄດ້ຢູ່ດອກ ກໍຍັງເຫຼືອໜ້ອຍໜຶ່ງສອງ ຍັງຢູ່ນອກຫັ້ນກໍຍັງມີຢູ່. ເຮົາໄປກວດມາເພີ່ມອີກເນາະ. ໂດຍ. ກວດຕ້ອມໆເຂົາແລ້ວ ເຮົາ ຕ້ອມໆກໍຊິໄດ້ຢູ່. ປະມານນັ້ນ ຍັງສອງສາມອັນລໍຢູ່ນັ້ນຫັ້ນນະ. ຍັງມີຢູ່ດອກ ສາຍແຮ່ອັນ ມັນເບິ່ງກໍຄືວ່າແບບພໍດີກ້ຳກຶ່ງເນາະ. ແມ່ນ. ຈັ່ງໃດເນາະ. ຫຼືວ່າເຮົາເທເອົາແຕ່ພື້ນຕາລ່າງນີ້ເລີຍບໍ່ອ້າຍ? ກໍເທ ຫຼືວ່າຢາກຍຶດຈາກອັນບັນໄດພີ້? ກໍເຮົາກໍຢາກເນາະ ຢາກເທກໍເທຕາລ່າງກ່ອນ ແຕ່ວ່າຢ້ານບໍ່ພໍ ກໍເຮົາກໍຊິເທ ຖືກເສົາໂຕນັ້ນກັບເສົາໂຕນີ້ກ່ອນ. ເອົາແຕ່ພື້ນຕາລ່າງກ່ອນເນາະ. ໂດຍ. ຢ້ານແຮ່ບໍ່ພໍ. ໂດຍ. ແຕ່ຊາຍນີ້ພໍຢູ່ດອກ ຊາຍນີ້. ໂດຍ. ເຈົ້າ ເຈົ້າ ເຈົ້າ. ແມ່ນຫຍັງລູກ? ເຮົາເທແຕ່ທາງໃນພີ້ກ່ອນກໍໄດ້ເນາະ. ໂດຍ. ເຫຼືອຈາກນັ້ນກໍຍັງເຫຼືອຊາຍກັບແຮ່ ກໍຢ່າເທນອກແດ່ ເທນອກແດ່ກໍໄດ້. ຄັນບໍ່ໄດ້ພຽງພໍກໍເທຢູ່ໃນນີ້ກໍໄດ້ ໃຫ້ສະດວກສະບາຍ. ເພາະມັນກ້ຳກຶ່ງໄດ້ແຮ່ນີ້. ແມ່ນ. ຄັນວ່າເຮົາເອົາທາງພຸ້ນນະຢ້ານບໍ່ພໍນີ້. ແມ່ນ. ແຕ່ຊາຍນີ້ຊິພໍຢູ່. ແຮ່ກໍໄປກວດ ຍັງມີຢູ່ດອກແຮ່. ສ່ວນຫຼາຍຕາມເບິ່ງນັ້ນກໍຍັງມີຢູ່. ເພາະວ່າມັນສູງເຕີບເດ້ນີ້ ຕ້ອງເອົາດິນມາປັບຂຶ້ນອີກນີ້ເນາະ. ແມ່ນ. ຂຸດດິນ ຈັກຈະເອົາດິນຢູ່ບ່ອນໃດນີ້? ຂຸດເອົາແຖວນີ້ແຫຼະ ແຖວໂພນເພນຫັ້ນແຫຼະ ມາໃສ່ກ່ອນ ແຖວຂ້າງໆແຂ້ງຫັ້ນແຫຼະ. ປັບດິນຄືເຈົ້າປັບແຕ່ເກົ່າຫັ້ນແຫຼະ ປັບແຖວນີ້. ປັບແລ້ວກໍເວລາເຮົາເທພື້ນມັນຈະງ່າຍ. ແມ່ນ. ເອົາ ສະຫຼຸບແລ້ວນີ້ ວັດດວງເນາະ. ໂດຍ. ວັດດວງພີ່ນ້ອງເອີຍ ເອົາຍຶດໂຕນີ້ເລີຍໄດ້ເດີ. ໂດຍ ໂດຍ. ເອົາໂຕນີ້ເປັນແບບເດີ. ໂດຍ. ເອົາຕົວບັນໄດນີ້ເປັນແບບ ແຕ່ເຈົ້ານິງເຊືອກໂລດໃຫ້ມັນຕົງກັບເສົາໂຕນັ້ນ. ໂດຍ. ດຶງໄປພຸ້ນບາດນີ້. ໂດຍ. ແຕ່ຖ້າວ່າໂຊນບັນໄດໂຕໝ່ອງຂ້າງນີ້ກໍເທພື້ນຄືກັນ. ໂດຍ. ໂທເທເປັນໂຕແອວເລີຍ ອັນນີ້ກໍຍຶດມານີ້ ແລ້ວກໍປັບໜ້າດິນ. ໂດຍ. ປະມານນັ້ນແຫຼະເນາະ. ໂດຍ. ກໍເອົາແຖວນີ້ນັ້ນແຫຼະ ແຖວອັນນີ້ແຫຼະ ກໍ ໂດຍ. ດິນຫັ້ນກໍດິນປັບ ແຖວນີ້ແຫຼະ ທາງຕາໜ້າພຸ້ນເດີ. ແມ່ນ. ກໍຍັງຫຼາຍຢູ່. ແມ່ນ. ຍັງສູງຢູ່. ແມ່ນເລີຍ ແລ້ວກໍ ເອົາປູນ 10 ສອບ. ໂດຍ. ເນາະ. ໂດຍ. ເອົາປູນມາເພີ່ມອີກ 10 ສອບພີ່ນ້ອງເອີຍ. ແລ້ວກໍມີແຕ່ວ່າຂຶ້ນຢູ່ທາງອ້າຍເພິ່ນແຫຼະບາດນີ້ ອັນນີ້ເຮົາບໍ່ໄດ້ມີຈ້າງຊ່າງຈັກຫຍັງ ອັນນີ້ເຮົາເຮັດເອງໄດ໋. ໂດຍ ໂດຍ ໂດຍ. ກໍອັນນີ້ເຂົາອົກຂອບໃຈທາງເອື້ອຍນ້ອງ ແລ້ວກໍມາຊ່ວຍ ກະເລື່ອງແຮ່ ເລື່ອງແບບອັນ ເລື່ອງວ່າປະສົມປູນປະສົມຫຍັງ ກະຂຶ້ນກັບເຮົານັ້ນແຫຼະ. ກະຂອບອົກຂອບໃຈແຫຼະ ໄດ້ປູນ ກະເລື່ອງຄ່າຊອກຄ່າສ້າງ ເຮົາກະບໍ່ໄດ້ກ່ຽວ ແຕ່ງາມບໍ່ງາມກະເຮົາເຮັດເອງ ເຮັດເອງແຫຼະ. ແຕ່ວ່າດຽວແນວທາງນີ້ ບໍ່ຊຽງຊິມາເບິ່ງນຳໂຕນີ້ນີ້. ໂດຍ. ວ່າຢ້ານວ່າອັນນັ້ນ ດຽວຕ້ອງຫາໝາກຈົກໝາກຈອກມາຫັ້ນແຫຼະ. ແມ່ນ. ມີແຕ່ວ່າ ມີດອກ ເຈົ້າຕີແບບໂຕນີ້ໄວ້. ແມ່ນ. ຕີແບບໄວ້ ເອົາປັບໜ້າດິນໂຕນີ້ກ່ອນ ແລ້ວເຕັງໆໆເດີ. ໂດຍ. ຄັນວ່າມື້ນີ້ບໍ່ໄດ້ມີແນວເຮັດກະລຸຍເລີຍກໍໄດ້. ໂດຍ. ເນາະ. ໂດຍ. ລຸຍບຸກເລີຍກໍໄດ້ພີ່ນ້ອງເອີຍ. ໂດຍ. ຕີແບບໂຕນັ້ນແລ້ວກໍເອົາຂົນຊາຍເຂົ້າມາໄວ້ໃນພີ້. ໂດຍ. ແຕ່ວ່າເຮົາປັບໂຕນີ້ກ່ອນ. ກໍປັບບ່ອນນີ້ກ່ອນ ແຕ່ຊາຍໄວ້ຢູ່ນັ້ນກ່ອນ ແຕ່ວ່າປັບຢູ່ນີ້ ຫາກະ ປັບເລີຍກໍໄດ້ ລຸຍເລີຍໂລດ. ປັບໃຫ້ມັນໄດ້ລະດັບດຽວກັນກັບເຮືອນກັບໂຕນີ້ແຫຼະ. ໂດຍ ໂດຍ ໂດຍ. ໝ່ອງອາຍະນອນນີ້ແຫຼະ. ໂດຍ. ມີຢູ່ດອກນະ ແປ້ນກໍມີ. ເອົາ ດີແລ້ວເນາະ. ໂດຍ. ເພາະວ່າເຮົາ ໂດຍ ເຮັດເອງ ແລ້ວກໍພູມໃຈເອງ. ໂດຍ. ເຮົາຈ້າງເຮົາກໍບໍ່ມີເງິນເພີ່ມອີກເນາະ. ໂດຍ. ມັນກໍ ແມ່ນ ງ່າຍ ມັນກໍແມ່ນຢູ່. ອັນນີ້ກໍສຳນັກພາຄວນແລ້ວກໍຈະເຮັດເອງນີ້ແຫຼະ ອັນເວລາກັນໄດ້ປູນກໍ ເຮົາກໍເລີຍຢາກຮຽນແບບເຮັດແລະເຮັດເຮືອນແບບ ອງເຮົາກໍເຂົາບໍ່ຕິບໍ່ຊົມ ແຕ່ວ່າເຮັດຂອງຜູ້ອື່ນກໍມັນຊິຍາກ ອັນນີ້ກໍ ແມ່ນ ຢາກເຮັດຢູ່ ແຕ່ວ່າກໍບໍ່ພຽງແຕ່ມີປູນ ອັນເຫຼືອຊິເນາະ ເຫຼືອເຂົ້າຮອກກະແຫ້ງກໍຊິບໍ່ໄລ່ດອກ ແຕ່ວ່າຢາກເຮັດໃນຕາມໃຈເລີຍນະ ຊິເວົ້າ ກໍເຕັມໃຈຢາກເຮັດ ເຮັດເອງຫັ້ນແຫຼະເນາະ ໂດຍ ຄືປະສົບການ ເພາະວ່າແຮ່ຊາຍກໍມີ ນ້ຳກໍມີແຫຼະ ໂດຍ ເອົາລະ ມີແຕ່ວ່າມອບໜ້າທີ່ນີ້ໃຫ້ທາງເຈົ້າເລີຍໄດ໋ ບາດນີ້ ປັບໜ້າດິນໂຕນີ້ ແລ້ວກໍ ໂດຍ ເຮົາຊິໄປ ຄັນວ່າທາງມັນແຫ້ງກໍພັກເບິ່ງ ມື້ນີ້ເຮົາຊິເອົາປູນແກ່ເຂົ້າມາມອບໃຫ້ເລີຍ ໂດຍ ແລ້ວກໍພ້ອມລຸຍເລີຍແຫຼະພີ່ນ້ອງເອີຍເນາະ ໂດຍ ໄວແລ້ວໄວເທົ່າໃດຍັງດີ ໂດຍ ເຮົາກໍຊິໄດ້ເຫັນພາບແລ້ວມັນຈັ່ງງາມ ໂດຍ ຊິໄດ້ຢູ່ແບບສະດວກສະບາຍແດ່ຈັກໜ້ອຍເນາະ ໂດຍ ເອົາ ມາ ບາດນີ້ກະໄປເຊັນຊັບກໍໄດ້ ໂອ້ຍເນາະ ເອົາ ມາພີ້ກ່ອນກໍໄດ້ ມານຳພໍ່ເຈົ້າພີ້ກໍໄດ້ ໂທ້ເນາະ ໂດຍ ກໍຊິປະມານນີ້ແຫຼະ ແຕ່ວ່າເຮົາ ອັນນັ້ນຍັງວ່າ ເຮົາເທກັນເຈີນພີ້ ແຕ່ວ່ານີ້ເຮົາເອົາແຕ່ໂຊນຂ້າງໃນນີ້ກ່ອນກໍໄດ້ ໂຕນີ້ ແມ່ນ ເຮົາເຮັດໄປຕາມງົບກ່ອນ ໂດຍ ຢ່າງໜ້ອຍກໍເຮົາເທໂຕນີ້ຂຶ້ນໄປແລ້ວກໍໂອເຄລະ ຄັນວ່າມີໂຕປາດກຽງຫັ້ນຍັງຄັກແຫຼະເນາະ ໂດຍ ໂຕຍາວໆຫັ້ນ ລ່າມສາມຫຼ່ຽມຫັ້ນເດ້ ໂຕຫ້ອງ ມີບໍ່ອ້າຍ? ບໍ່ມີດອກ ບໍ່ມີ ເຂົາບໍ່ໄດ້ເຮັດເຮືອນ ມີແຕ່ເອົາແບບສ້າງນັ້ນໄດ້ ຄັນວ່າມີສາມຫຼ່ຽມຫັ້ນໄປຢືມນຳເຂົາເຈົ້ານະ ມາກວດກ່ອນ ມັນຊັ້ນ ມັນຈັ່ງ ພື້ນມັນຈັ່ງລຽບ ແມ່ນ ບໍ່ມີ ບໍ່ເຫັນເຂົາມີ ທາງອັນພໍ່ນ້ອງຫຼານ້ອຍມີບໍ່ເນາະ ຢືມລາວກ່ອນເນາະ ສາມຫຼ່ຽມ ຈັກແຫຼະ ບໍ່ ຈັກມີຈັກຢູ່ ມີແຫຼະ ສ້າງເຂົາເທພື້ນ ເຂົາກໍ ມີ ເທພື້ນຢູ່ເນາະ ແມ່ນ ແຕ່ວ່ານັ້ນກໍລອງເບິ່ງເນາະ ໂດຍ ລອງໄປຖາມເພິ່ນເບິ່ງ ຖ້າເພິ່ນໃຫ້ເຮົາກໍແມ່ນເອົາມາ ເພາະວ່າໂຕນັ້ນນະຈະປັບນີ້ ມັນນຽນຄັກໄດ໋ໂຕນັ້ນ ແມ່ນ ແລ້ວເຮົາສາມາດຂະເຫຍົ່າລົງໄດ້ເດ້ ໂດຍ ຂະເຫຍົ່າຂະຢີ້ແບບ ຂະເຫຍົ່າແບບ ເຂົາເຫັນ ກໍເຮົາຊິຖາມອັນເຂົາເຮັດເຮືອນຢູ່ໃກ້ທາງນີ້ ເຂົາຈະເຮັດແນວໃດ ຫາຍໄປແລ້ວເນາະ ແມ່ນ ຖາມເບິ່ງເດີ ຢູ່ນຳເພິ່ນ ແມ່ນ ຈະປະມານ ເຕັມທີ່ກໍປະມານ ເອົ້າ ຊົ່ວໂມງປາຍຊະ ໂຕນີ້ນີ້ 2 ຊົ່ວໂມງຊະ ເຮົາເຜື່ອໄວ້ ແມ່ນ ເຮົາເທພື້ນນີ້ ເພາະວ່າເຮົາຊິເຮັດບາດດຽວຈົບເລີຍໂລດໄດ໋ ບໍ່ໄດ້ເຮັດມື້ທັນມື້ໄດ໋ ຄືບຸກປະສົມປູນໜຶ່ງ ໃນພຸ້ນນະ ໜຶ່ງກອງ ສອງ ສາມ ສີ່ ຫ້າ ປະມານ ໂດຍ ສີ່ຫ້າກອງ ໂດຍ ປະສົມທີດຽວ ເປີດນ້ຳໃສ່ ມາທີດຽວເລີຍ ແລ້ວກວດສະໃສ່ບາດດຽວເລີຍ ໂດຍ ແມ່ນ ຕີທີດຽວຈົບເລີຍນະ ແລ້ວໜຶ່ງມາກະປູນນີ້ມັນຈັ່ງ ເນື້ອມັນຈັ່ງເຂົ້າກັນເບິດເລີຍນະ ແມ່ນໆ ເອົາ ລອງເບິ່ງ ລຸ້ນເບິ່ງເນາະ ຍັງມີແຕ່ຖົມບ່ອນນີ້ນະ ມັນກໍຄ່ອຍນະ ບ່ອນນີ້ແຫຼະ ແຖວໝ່ອງເຈົ້າຢູ່ນີ້ແຫຼະເນາະ ບ່ອນນີ້ແຫຼະ ຊິຖົມ ໝ່ອງອື່ນກໍ ມັນກໍສູງແດ່ ຝັ່ງນັ້ນກໍສູງແດ່ ຄືເຮົາຖົມນີ້ແຫຼະ ນັ້ນກໍລອງລຸຍເດີ ເດີອ້າຍເດີ ໂດຍ ໂດຍ ບຸກເລີຍ ດຽວເຮົາຊິເຂົ້າມາເບິ່ງນຳກັນອີກເທື່ອໜຶ່ງບາດນີ້ເນາະ ໂດຍ ຕີແບບກ່ອນມື້ນີ້ ຕີແບບ ເອົາໄມ້ຫັ້ນນະ ຕີແບບມາ ນັ້ນ ໄມ້ແປ້ນ ຊິເຮັດຫຍັງໃໝ່ ມີດອກ ດິນໂດຍໂລດ ໄມ້ນັ້ນເຮົາເວົ້າແລ້ວນະເນາະ ຊິໄດ້ຂົນດອກເຮົາວ່າເນາະ ກໍຂົນອອກແຫຼະ ເອົາ ອັນນີ້ກໍສະບາຍ ກໍຕີແບບຕົວນີ້ ໄມ້ຕີແບບ ພໍດີເລີຍເນາະ ໂດຍ ເອົາພາດໃສ່ກັບເສົາໄປເລີຍໂລດ ເອົາໄປອອກຂ້າງນອກໂລດໄປຫຍັງ ແລ້ວຈັ່ງເອົາໄມ້ມາຕອກເອົາ ເອົາໄມ້ໜີບມາຕອກຂ້າງເອົາ ເດ ເອົາໄມ້ມາຕອກຂ້າງ ໄປແລ້ວບໍ່? ອັນບໍ່ໄດ້ຖືນ້ຳຖືຫຍັງໄປກິນນຳບໍ່? ດຽວຈັກໜ້ອຍຈັ່ງໄປເອົາຂະໜົມຢູ່ໃນລົດບໍ່ຊຽງເດີ ແລ້ວກໍໃສ່ກະເປົາເຈົ້ານະ ເອົາໄປ ເທື່ອຫິວເຂົ້າຫິວນ້ຳ. ເອົາ ແລະ ຕອກໜີບກ່ອນ ໃຫ້ທາງອ້າຍຮັກເພິ່ນດຳເນີນການເດີ ບັດນີ້ພີ່ນ້ອງ ດຽວຈັ່ງຊິມາເບິ່ງນຳກັນອີກເທື່ອໜຶ່ງເນາະ ໃຫ້ລາວ ໂດຍ ໂດຍ ໂຕນີ້ກ່ອນ. ນະ ໄດ້ແລ້ວເນາະ ງັດພີ້ບາດນີ້ ເສົາໝ່ອງພີ້. ໄປຊະເນາະ ດຽວອັນນີ້ກ່ອນ ດຽວອ້າຍໄປນັ່ງຕຽງພຸ້ນກ່ອນກໍໄດ້ ດຽວທາງນ້ອງທາຍ ຈັ່ງເທື່ອຢ້ານລາວພາໄປຫາພັກ ໄປນັ່ງພຸ້ນກ່ອນກໍໄດ້ລະ ໄປກັບພໍ່ເຈົ້າ. ດຽວຂອບມົກຂອບໃຈທາງແມ່ເພິ່ນກ່ອນເນາະ ທີ່ເພິ່ນຊິຍື່ນມືເຂົ້າມາຊ່ອຍເຫຼືອທາງເລື່ອງປູນໄປໃນມື້ນີ້ເນາະ. ໂດຍ. ເອົາ ນັ້ນແຫຼະເນາະ ທາງແມ່ອາດົງເດີ. ໂດຍ. ໄດ້ເດີ. ຂອບຄຸນຂອບໃຈທາງເອື້ອຍອາດົງມາຊ່ວຍເຫຼືອທາງປູນ ກະຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີເອື້ອຍເດີ ຢູ່ປະເທດໃດຢູ່ແຫ່ງໃດກະໃຫ້ຢູ່ດີມີສຸກ ທັງຕະຫຼອດປອດໄພທາງຊີວິດ ຢູ່ດີມີແຮງ ໃຫ້ສຸຂະພາບລ່ຳລວຍ ຖືກຫວຍລວຍເລກ ຄ້າຂາຍຫຍັງກະຂໍໃຫ້ສຳເລັດ ຄ້າຂາຍຫຍັງກໍໃຫ້ໂອເຄປະຈຳສຸດໃນຊີວິດ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ລວຍສິ່ງນັ້ນ ທາງເບົາສຽງກະຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ທັງທຸກໆທີມງານ ທັງ FC ທຸກໆຄົນ ກະຢູ່ໝ່ອງໃດໃຈໃດກະໃຫ້ລ່ຳລວຍ ຢູ່ໝ່ອງໃດໃຈໃດກໍສຸຂະພາບແຂງແຮງ ໄປສິ່ງໃດກໍໃຫ້ລ່ຳໃຫ້ລວຍ ໄປສິ່ງໃດຂໍພັດທະນາ ຢູ່ດີມີແຮງ ໃຫ້ຂອບໃຈຫຼາຍໆ ໃຫ້ສາທຸ. ເອົາລະ ທາງແມ່ອາດົງເດີລູກເດີ. ຂອບໃຈເດີທາງແມ່ອາດົງ ໝົດທຸກຜູ້ທຸກຄົນ ທາງທີມງານ ທາງຜູ້ໃຫຍ່ໃຈດີ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ສາທຸ. ໂດຍ ເອົາແລ້ວ ເຈົ້ານັ້ນເດີ ເລີຍອ້າຍເດີ. ໂດຍ ໂດຍ ໂດຍ. ໄປ ບາດນີ້ຂໍເຮັດຂໍໄປ ດຽວເຮົາຊິເຂົ້າມາເບິ່ງນຳອີກເທື່ອໜຶ່ງ. ໄປ ໄປ ຍ່າງໄປລົດລຽງພຸ້ນລະ. ໃຊ້ສຽມເຈົ້າບໍ່ໄດ້ມີບໍ່? ບໍ່. ເອົ້າ ຊິເຮັດເອົານີ້ໄດ້ຊະ? ເອົາຜັກ ເລັດເອົາມືນີ້ບໍ່? ໃຊ້ມືນີ້ບໍ່ເລັດເອົານະ? ຖືຕົວນີ້. ໂອ້ ມີຜ້າຢູ່ ກໍນຶກວ່າບໍ່ມີ ມີແຕ່ມືເປົ່າ. ໂອ້ ຍອມຄືກັນແລ້ວເນາະ. ຫັ້ນແຫຼະເນາະ ຈັ່ງເຂົ້າມາເບິ່ງນຳກັນອີກບາດນີ້. ຈັ່ງໃດ ເຮົາກໍດຳເນີນການເລີຍພີ່ນ້ອງ ຕ່າງອັນນີ້ເນາະ ເຮົາກໍບໍ່ໄດ້ ຊ່ວງນີ້ກໍໄປຕອນເຊົ້າ ເຮັດວຽກກໍແບ່ງທຳໜ້າທີ່. ປຶບ ຂະໜົມບາດນີ້ ເອົາ ມີຢູ່ສີ່ຫໍ່ ເອົາລູກ ໃຈ ເອົາໄວ້ກິນເດີ. ມາຈັກໂມງບາດນີ້? ບໍ່. ເອົ້າ ຄ່ຳພຸ້ນບໍ່? ບໍ່ ບໍ່ໄດ້ຄ່ຳ. ເອົາ ກໍຟັງເບິ່ງ 2-3 ໂມງພຸ້ນແຫຼະເນາະ. ໂດຍ ບາງເທື່ອບໍ່ຊຽງມາຫາອີກຮອບໜຶ່ງ ກໍຖ້າວ່າພົບເຈີກໍຊິໄດ້ເບິ່ງນຳກັນອີກເນາະ. ໂດຍ. ໄປ ເດີນທາງປອດໄພ ຫາຢູ່ຫາກິນ. ເອົາເບິ່ງເດີ ລະມັດລະວັງເດີ ຫາຢູ່ຫາກິນກະບໍ່ປະໝາດໄດ໋ເນາະ. ໄປຫັ້ນແຫຼະພີ່ນ້ອງເນາະ ມີແຕ່ວ່າຊິໄດ້ເດີນທາງໄປຕໍ່ອີກກ່ອນເນາະ. ອັນນີ້ກໍທັງມາບອກທາງອ້າຍຮັກເນາະ ແລ້ວກໍທັງມາແຈ້ງທາງພີ່ນ້ອງເຮົາ FC ເຮົາ ແລ້ວກໍທາງຜູ້ໃຫຍ່ໃຈບຸນເນາະ ທີ່ມີສ່ວນຮ່ວມເບິ່ງແຍງນຳກັນເຊັ່ນນີ້ເນາະ. ແຕ່ວ່າຮອບນີ້ກໍຊິໄດ້ຕໍ່ເຕີມອີກຄັ້ງໜຶ່ງເນາະ ແຕ່ວ່າຊິໄດ້ເຮັດເອງພີ່ນ້ອງ. ດຽວບໍ່ຊຽງກໍຊິກຳກັບເນາະ ເບິ່ງໃຫ້ຄຳແນະນຳເພິ່ນພີ່ນ້ອງເນາະ ເພາະວ່າເລື່ອງປະສົມປູນ ເທປູນ ກຽມງານກໍ່ສ້າງນີ້ ທາງເຮົາກໍຖືວ່າມີປະສົບການຜ່ານມາຢູ່ເນາະ ເພາະວ່າບໍ່ຊຽງເຄີຍເປັນພະນັກງານກໍ່ສ້າງມາແລ້ວພີ່ນ້ອງເນາະ ເປັນກຳມະກອນທີ່ຜ່ານມາກໍພໍໄດ້ຢູ່ເນາະ ເພາະວ່າໄປວຽກນຳພໍ່ຕາແຕ່ກ່ອນໜ້າກໍພີ່ນ້ອງເນາະ ໄດ້ຄວາມຮູ້ຈາກທາງພໍ່ຕາ ກໍເລີຍວ່າມີປະສົບການ ກໍໃຫ້ຄຳແນະນຳຕໍ່ໆກັນໄປເນາະ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເຮົາຕິດຕາມເບິ່ງນຳກັນບາດນີ້ພີ່ນ້ອງເນາະ. ມີການຕໍ່ເຕີມອີກຄັ້ງໜຶ່ງສຳລັບທາງບ້ານເຮືອນຊານຂອງທາງນ້ອງມາຍ ນ້ອງທາຍ ສອງພີ່ນ້ອງຄົນຂະຫຍັນເນາະ. ມື້ນີ້ກໍບໍ່ໄດ້ຢູ່ໄປຕະຫຼອດເລີຍພີ່ນ້ອງເອີຍເນາະ. ໄປເນາະ ທ້າຍຄລິບນີ້ກໍຂໍມົກຂອບໃຈ ຂອບບຸນຂອບຄຸນທາງແມ່ອາດົງອີກຮອບໜຶ່ງເດີເນາະ ຢູ່ປະເທດໄຕ້ຫວັນເນາະ. ຈັ່ງໃດກໍບໍ່ມີຫຍັງທີ່ຈະຕອບແທນເນາະ ສຳລັບທາງບໍ່ຊຽງກໍມີແຕ່ຄຳເວົ້າຄຳຈາ ຄຳອວຍພອນອວຍໄຊເນາະ ໃຫ້ທາງແມ່ອາດົງຢູ່ປະເທດໄຕ້ຫວັນເນາະ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ທຸລະກິດການງານການຄ້າການຂາຍກໍຂໍໃຫ້ປະສົບຄວາມສຳເລັດເນາະ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດ ແລະ ປອດໄພ ເນາະ ພ້ອມທັງພໍ່ແມ່ພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຢູ່ດີມີແຮງລ່ຳລວຍເນາະ ພົບເຈີກັນໃນຄລິບໜ້າ ຄລິບນີ້ລາໄປກ່ອນ ເດີນທາງໄປຕໍ່ອີກກ່ອນເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.